ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງເນາະ ອອກເດີນທາງໄປນາຂອງເຮົາເນາະ. ຫຼັງຈາກທີ່ເຮົາປູກນາແລ້ວເນາະ ໄດ້ປະມານ 3-4 ມື້ນີ້ແຫຼະ ແຕ່ວ່ານຸ່ນຫາກະລົງຄລິບເນາະ ຫາກະລົງຄລິບຍ້ອນຫຼັງພີ່ນ້ອງ ເພາະວ່າຊ່ວງທີ່ເຮົາໄປປູກນາຫັ້ນນະ ບໍ່ໄດ້ລົງ ເພາະວ່າຢູ່ພຸ້ນມັນບໍ່ມີສັນຍານ ແລ້ວກະມີແຕ່ຖ່າຍປະໄວ້ ຖ່າຍປະໄວ້ເນາະ ຈຶ່ງໄດ້ມາລົງຕາມຫຼັງ. ພໍດີມື້ນີ້ກະຄົບເປັນມື້ ໜ້າຈະມື້ທີສີ່ເນາະ ນຸ່ນກະເລີຍວ່າຊິພາພີ່ນ້ອງເນາະ ເຂົ້າໄປເບິ່ງນາ ເພາະວ່າຕັ້ງແຕ່ມື້ເຮົາແລ້ວນາກະຄືຝົນຕົກທຸກມື້ທຸກມື້ເນາະ ບໍ່ຮູ້ວ່າຄັນນາຂອງເຮົາເກືອນໄປໝົດແລ້ວບໍ່ພີ່ນ້ອງເອີຍເນາະ. ຕັ້ງແຕ່ມື້ແລ້ວກໍຜູ້ໃດກໍບໍ່ມີຜູ້ໃດເຂົ້າໄປເບິ່ງເລີຍ ເພາະວ່າດີໃຈຍ້ອນແລ້ວນາບໍ່ຈັກເນາະ. ຜູ້ໃດກໍພັກຜ່ອນແດ່ ເຮັດວຽກຢູ່ເຮືອນແດ່ ຊັກເຄື່ອງຊັກຂອງອີ່ຫຍັງຕ່າງໆເນາະ ເພາະວ່າສຳພາລະຕັ້ງແຕ່ມື້ເຮົາໄປນີ້ກໍເປັນສີ່ມື້ເນາະ ທີ່ເຮົາໄປເຮັດນາຢູ່ພຸ້ນ ໄປນອນຢູ່ພຸ້ນ ພັກຜ່ອນຢູ່ພຸ້ນເນາະ. ແລ້ວບັດນີ້ກໍກັບມາເຮືອນ ກໍມາມ້ຽນເຮືອນມ້ຽນອີ່ຫຍັງເນາະ ແລ້ວເປັນທີ່ຮຽບຮ້ອຍແລ້ວ. ມື້ນີ້ກໍເປັນອີກມື້ໜຶ່ງທີ່ຝົນຕົກຕັ້ງແຕ່ເຊົ້າເນາະ ຕັ້ງແຕ່ມື້ຊືນຕົກໝົດມື້ ມື້ວານຕົກໝົດມື້ ມື້ວານນີ້ໝົດຄືນອີກເນາະ. ຕື່ນມາເຊົ້ານີ້ກໍບໍ່ມີເອື້ອນພີ່ນ້ອງເນາະ. ຕອນນີ້ກໍຄືຍັງຕົກແບບຝອຍໆຢູ່ ແຕ່ວ່າບໍລິເວນນາຂອງເຮົາທາງເທິງ ໂອ້ ຝົນນີ້ໜັກຕະຫຼອດ ແຕ່ວ່າບໍ່ໄປກໍຈຳເປັນເນາະ ເພາະວ່າບໍ່ມີຜູ້ໃດໄປເບິ່ງເດ້ ດິນ ຢ້ານອັນດິນນາເຮົາເກືອນ ແລ້ວບັດນີ້ກໍເຂົ້າກໍເຂົ້າຫາປູກເນາະ ຕ້ອງໄດ້ໄປເບິ່ງ. ນຸ່ນວ່າຊິພາພີ່ນ້ອງໄປໂລດ ຊອກແນວຢູ່ແນວກິນຢູ່ນາພຸ້ນ ວ່າກະມາຢູ່ເຮືອນໄດ້ 3-4 ມື້ກໍບໍ່ມີຜູ້ໃດໄປຫຍັງເນາະ ເພາະວ່າເມື່ອຍ ໄປເຮັດນາກໍແມ່ນແຕ່ຕົວເອງເຮັດ ສອງສາມຄົນຊື່ໆເຮັດ ແລ້ວກໍຈ້າງກໍມີແຕ່ຈ້າງປູກເນາະ ອັນອື່ນຫັ້ນຕົວເອງເຮັດໝົດຫັ້ນນະພີ່ນ້ອງ. ດຽວບັນຍາກາດຊິເປັນແນວໃດເນາະ ມື້ນີ້ນຸ່ນກໍຊິພາພີ່ນ້ອງໄປເບິ່ງນາຂອງເຮົາໂລດ ຊອກຢູ່ຫາກິນເນາະພີ່ນ້ອງ ຢູ່ນາພຸ້ນ. ຄືວ່າມິດໆ ຈັ່ງໃດຮູ້ເນາະ ຍ່າງມາມື້ນີ້ ແຕ່ກໍມາຢາກສາຍໜ້ອຍໜຶ່ງ ປະມານ 9 ໂມງປາຍ ເກືອບ 10 ໂມງແລ້ວພີ່ນ້ອງ. ຕອນນີ້ຝົນນີ້ຕົກໆ ຢຸດໆເນາະ ຕັ້ງແຕ່ອັນແບບອັນຕົກໜັກນີ້ ມື້ວານມາກາງຄືນນີ້ບໍ່ເອື້ອນເລີຍ ຝົນໝົດຄືນພີ່ນ້ອງ. ເໝາະແກ່ການນອນ ແຕ່ວ່າຢູ່ລ້າໆເສີຍໆກໍ ມັນກໍນອນບໍ່ໄດ້ເດ້ເນາະທຸກຄົນຫັ້ນນະ ແບບວ່າຕ້ອງໄດ້ອອກໄປຊອກຢູ່ຫາກິນ. ຍາມນີ້ນ້ຳໃຫຍ່ກໍໄປຫາປາຫາຫຍັງເຂົາກໍໄປເນາະ ແຕ່ວ່ານຸ່ນວ່າຊິເຂົ້າໄປເບິ່ງນາກ່ອນ ເພາະວ່ານາເຮົາກໍບໍ່ຄືນາຄົນອື່ນຄືວ່າແຫຼະ. ດຽວຊິເປັນແນວໃດກໍໄປເບິ່ງນຳກັນເນາະພີ່ນ້ອງ ໃນການເດີນທາງຂອງເຮົາມື້ນີ້ເນາະ. ມັນເດີນທາງມານີ້ມັນເປັນທາງດິນແດງເນາະ ແຕ່ລະຈຸດນີ້ມັນຈະມີນ້ຳຂຸ່ນໆແບບຊີ້ ຢູ່ຫ້ວຍໜ້າຈະນ້ຳໃຫຍ່ຢູ່ເນາະ ແຕ່ວ່ານຸ່ນພາພີ່ນ້ອງມາທາງລັດ ທາງທີ່ແບບວ່າບໍ່ໄດ້ຂ້າມນ້ຳເລີຍເນາະ. ຄັນວ່າຊິຂ້າມນ້ຳກໍຢ້ານນ້ຳໃຫຍ່ບໍ່ແພ້ເນາະ. ເດ້ ນຸ່ນຫາກະກາຍບ້ານມາໜ້ອຍໜຶ່ງຊື່ໆ ພີ່ນ້ອງ. ເຫັນນົກພຸ້ນໆໆ ນົກຫຍັງ ບິນລະ. ຝົນກໍຕົກບໍ່ຢຸດບໍ່ເຊົາເນາະ ຕັ້ງແຕ່ມື້ເຮົາແລ້ວນາກໍໜ້າຈະປະມານສີ່ມື້ເນາະທີ່ຝົນຕົກພີ່ນ້ອງ ແຕ່ວ່າບໍ່ໄດ້ຕົກແຮງເດີ ຕົກແບບຝອຍໆຫັ້ນນະ ໝົດມື້ໝົດຄືນ ມື້ໝົດຄືນເລີຍເນາະ. ໄຄແຕ່ວ່າມື້ນີ້ກໍເດີນທາງດ້ວຍເກີບໂບກ ປ່ຽນເກີບແລ້ວ ຊື້ເກີບໃໝ່ມາຊະ ແມ່ນປ່ຽນເກີບເນາະ. ໄດ້ຍິນສຽງນ້ຳບັກແຮງຢູ່ນີ້ ແຕ່ບໍ່ເຫັນ ມັນຕຶບ. ເດີນທາງມາເລື້ອຍໆຈ້ະທຸກຄົນ ເດີນທາງມາເລື້ອຍໆເນາະ. ແຖວນີ້ເຂົາເຈົ້າຍັງບໍ່ປູກເທື່ອ ແຕ່ວ່ານ້ຳຢູ່ນາກໍເຕັມເດ້ເນາະ ອີກບໍ່ດົນໜ້າຈະເນາະ. ແຖວໃດກໍແມ່ນແຕ່ນ້ຳ ເບິ່ງຫົນທາງແຖວຍ່າງຕະຫຼອດຫັ້ນນະ ເຕັມແຕ່ນ້ຳ. ສະພາບນຸ່ນດຽວນີ້ ຍ່າງມາໜ້ອຍໜຶ່ງກໍຄືບໍ່ໃສ່ບໍ່ໄດ້ ປຽກເນາະ ຝົນເລີ່ມແຮງລະ. ໃສ່ເສື້ອກັນຝົນແບບຊີ້ ເສື້ອກັນຝົນຕັ້ງແຕ່ຊື້ໄປທ່ຽວຕອນ ໜ້າຈະປະມານປີ 2023 ເສື້ອກັນຝົນນີ້ຍັງຢູ່ນຳເຮົາ. ໂອ້ ສຽງນ້ຳບັກແຮງພີ່ນ້ອງເອີຍ. ເຮົາຍ່າງນີ້ກໍແມ່ນລຽບຕາມແຄມນ້ຳນີ້ແຫຼະ ແຕ່ວ່າເຮົາຈະບໍ່ຂ້າມນ້ຳຊື່ໆເນາະ ມັນມີທາງລັດຊັ້ນຊະ. ເຮົາຍ່າງມາຮອດຈຸດນີ້ເນາະ ເປັນຈຸດທີ່ແບບວ່າຄົນຢູ່ໃນໝູ່ບ້ານເຂົາເຈົ້າມັກມາອາບນ້ຳ ບ່ອນອັນເດັກນ້ອຍມາອາບນ້ຳຫັ້ນນະພີ່ນ້ອງເດ້. ນ້ຳໃຫຍ່ແລ້ວເນາະ ເລີ່ມໃຫຍ່ແລ້ວ ແລ້ວກໍຂຸ່ນອີກ. ຈະນີ້ແຫຼະຈຶ່ງບໍ່ຢາກຂ້າມນ້ຳຫັ້ນນະ ຢ້ານໄປແລ້ວຢູ່ໆນ້ຳໃຫຍ່ມານະ ພັດໄປເລີຍແຫຼະເນາະ ຄົນເຮົາ. ເດ້ ນ້ຳເລີ່ມໃຫຍ່ແລ້ວເນາະ ຂຸ່ນອີກ. ເຮັດນານີ້ເຕັມທີ່ແລ້ວ ຜູ້ໃດຊິເຮັດເນາະ ວ່າຊິຂ້າມໄປທາງນ້ຳບໍ່ໄດ້ເນາະ. ເຮົາກໍຍ່າງໄປຕໍ່ພີ່ນ້ອງເອີຍ. ແຖວນີ້ປົກກະຕິປີກາຍນີ້ ມັກຍ່າງໄປເບິ່ງນາເບິ່ງຫຍັງນີ້ ເຂົາເຈົ້າປູກແລ້ວເນາະ ມັກມີປາລອຍຕາມນີ້ນະ ປາຄໍໃຫຍ່ຫັ້ນນະ. ແຖວເທິງນີ້ຍັງບໍ່ມີນ້ຳຊ້ຳເດ້ ແຫ້ງ ເຂົາຍັງບໍ່ໃສ່ເທື່ອເນາະ. ໃສ່ຄືຊິເຕັມໝົດແລ້ວ ນ້ຳຫ້ວຍກໍໃຫຍ່ເດ້. ຍ່າງໄປຍິງຕຶບ ແລ້ວກໍເບິ່ງ ໄດ້ຍິນສຽງແບບກົບຂຽດອຶ່ງ ມີຫຍັງຮູ້. ໂອ້ ສຽງບັກແຮງ ບາດເຮົາມາມິດ ນ້ຳຕາມທາງພີ່ນ້ອງເອີຍ. ໄຄເນາະ ໃສ່ເກີບອັນນີ້ ໂອ້ຍ ສະດວກຂຶ້ນມາໜ້ອຍໜຶ່ງ ບໍ່ເຢັນຕີນຫຼາຍ. ອໍ ເຮົາບໍ່ມາໄດ້ຍິນແຕ່ສຽງອຶ່ງສຽງຂຽດເນາະ ບໍ່ທັນແຮງ. ໂອ້ຍ ແຖວນີ້ເຂົາກໍເລີ່ມຊິເຮັດນາແລ້ວໄດ໋ນີ້ ແປນໆ. ໂອ້ ນີ້ ນ້ຳໃຫຍ່ເນາະ ມີຫອຍມີຫຍັງເລີຍແຖວນີ້ກໍ ຄືນາເຮົາເລີຍ. ແຕ່ຈາກບ່ອນນີ້ນະ ຊິໄປນາເຮົານີ້ຍັງປະມານເກືອບວ່າຊົ່ວໂມງປາຍແຫຼະ. ແຖວນີ້ຍັງໃກ້ໆບ້ານຢູ່ ຍັງບໍ່ໄກເນາະ. ແຕ່ວ່າຈຸທີ່ແບບວ່າມັກປູກໄວເນາະ ຄືຄອບຄົວນູ້ນຫັ້ນນະ ແມ່ນຮ່ອງເໝືອງຢູ່ຕິດກັບຫ້ວຍນ້ຳເນາະ ມັກປູກໄວ. ຈຸໃດທີ່ແບບວ່າຮ່ອງເໝືອງຮ່ວມກັນ ຫຼືວ່າຢູ່ໄກນີ້ ເຂົາເຈົ້າຈະປູກຊ້າຕາມຫຼັງເຮົາໜ້ອຍໜຶ່ງເນາະ. ເດ້ ເຈົ້າກໍຫຼົກເຂົ້າແລ້ວເດ້ຫັ້ນ. ກຽມຈະປູກເຂົ້າແລ້ວ. ບັນຍາກາດທ່າມກາງສາຍຝົນພີ່ນ້ອງ ຢູ່ລຸ່ມນີ້ມັນຫ້ວຍນ້ຳເນາະ ເຮົາຍ່າງອ້ອມທາງລັດ ມື້ນີ້ຝົນຕົກໜັກໆຢູ່ບ້ານນີ້ນະ ຕົກແບບນີ້ນະ ໝົດມື້ໝົດມື້ເນາະ ໄດ້ສີ່ມື້ແລ້ວ. ມັນຍ່າງມາຮອດຈຸດນີ້ກໍຄືເມື່ອຍເນາະ ເຂົາເຈົ້າປູກໝາກເດືອຍສັບອັນຢາງພາລາ ຢາງພາລາຫາປູກ ໜ້າຈະປູກປີກາຍເນາະ ອັນນີ້ນ້ຳແຫ້ງແທ້ແຫ້ງວ່າ ນຸ່ນຍ່າງມານີ້ເດ້ ອັນນີ້ແມ່ນນ້ຳເໝືອງຊື່ໆພີ່ນ້ອງ ຈັບປາໄດ້ສີ່ຫ້າໂຕເນາະ ໜ້າຈະແມ່ນປາມັນໄຫຼມາຕາມນ້ຳນີ້ແຫຼະເດ້. ເຂົາເຈົ້າປູກປີກາຍພີ່ນ້ອງ ເຊື່ອບໍ່ ຢາງປີກາຍຊ່ຳນີ້ ຊ່ຳຢາງ 3 ປີແລ້ວ. ຫາກໍປູກປີກາຍນີ້ເນາະ ແຕ່ວ່າດິນງາມ ຄືເວົ້າແຫຼະ ປູກໝາກເດືອຍໃສ່ທຸກປີເນາະ. ເບິ່ງແຖວນັ້ນເຂົາເຈົ້າກຳລັງເຮັດນາເນາະ ຝົນຕົກຈັ່ງຊີ້ ອັນນັ້ນແລ້ວໆ ດູ ຂາວຈ້ວງເນາະ ຝົນຕົກໜັກ. ເບິ່ງທາງນາເຮົາ ອັນນັ້ນແມ່ນທາງນາເຮົາແຫຼະ ອັນຂາວໆນະ ແຈນີ້ເລີຍ ແຈຂາວໆນີ້ເລີຍ. ນາເຮົານະຍັງດົນຊິຮອດພຸ້ນ ຍັງເປັນຊົ່ວໂມງເນາະ ຍ່າງເມື່ອຍແລ້ວ ຂຶ້ນພູຈັກກີ່ລູກບໍ່ຮູ້ເລີຍ ສະພາບ. ໂອ້ຍ ຝົນກໍໜັກເນາະ ເບິ່ງກ້ອງມັນຫຍັງກໍແບບມົວເລີຍ ຝົນໜັກໂພດ. ຍ່າງມາເລື້ອຍໆຕາມປ່ານີ້ພີ່ນ້ອງ ເລີ່ມມີເຫັດເກີດຂຶ້ນ ເຫັດຂາວ. ຕາຕຶບໆ ຫົກໆ ຈັ່ງຊີ້ເລີຍ. ນີ້ ໂອ້ ໄດ້ຍິນແຕ່ສຽງນ້ຳເນາະ. ເດີນທາງມາເລື້ອຍໆນະພີ່ນ້ອງ ເບິ່ງສະພາບນີ້ ດິນເລີ່ມເກືອນແລ້ວ. ໂອ້ຍ ຕົ້ນຢາງເຂົາເຈົ້າອີກ ເບິ່ງເດ້ ບໍ່ເຫຼືອແລ້ວເນາະ ຈະເກືອນຄັນຝົນຕົກຕໍ່ໄປ. ແຖວເທິງນີ້ກໍແມ່ນຢາງເດ້ ເສັ້ນທາງເນາະ ການມານາຂອງເຮົາບໍ່ແມ່ນງ່າຍ ດິນເລີ່ມເກືອນ. ຝົນຕົກສີ່ມື້ເນາະ ແຕ່ວ່າ ຕົກກໍປະມານນີ້ ບໍ່ຕົກແຮງຫຼາຍ ແຕ່ບໍ່ມີຢຸດມີເຊົາເນາະ ຄືເວົ້າຫັ້ນແຫຼະ ຕົກຫຼາຍມັນແບບຊີ້ກໍດິນມັນເປື່ອຍເນາະ ຕົກຫຼາຍມື້. ເສັ້ນທາງຍ່າງລັດເນາະ ມານາ ແມ່ນຍ່າງລັດດອກ ຄັນວ່າທາງດີກໍແມ່ນທາງຫຼັກຫັ້ນແຫຼະ ແຕ່ວ່າທາງບໍ່ດີແລ້ວບໍ່ຄ່ອຍມີຄົນໄປ. ຍາມຝົນຈັ່ງຊີ້ ໄປທາງອື່ນບໍ່ໄດ້ ຈຳເປັນມາທາງນີ້ເນາະ. ບ່ອນໃດກໍແມ່ນແຕ່ນ້ຳ ບາດຍາມມັນລະດູແລ້ງມາກໍຍັງມີນ້ຳເນາະ ຢູ່ແຖວນີ້ນະ ເຮົາມານີ້ ນ້ຳຫ້ວຍ ຫ້ວຍເກີດຂຶ້ນທຳມະຊາດຕາມນັ້ນເນາະ. ຫ້ວຍນ້ອຍເນາະ ຍາມນີ້ກໍມີຝົນ ມີນ້ຳໝົດ. ໂອ້ຍ ຊິລົ້ມ. ແຖວນີ້ກໍແມ່ນກົກໝາກເດືອຍເນາະ ບໍ່ປ່ອຍໃຫ້ດິນເປົ່າວ່າງ ຊຶບໝົດເນາະ ຝົນຕົກຫຼາຍໂພດ. ທາງນີ້ຈະເປັນທາງທີ່ສະດວກທີ່ສຸດໃນລະດູຝົນເນາະ ຢູ່ທາງທີ່ແບບວ່າຈະໄປນາເຮົາຫັ້ນນະ ບ່ອນອື່ນແຮງຍາກເນາະ ເດ້ ແມ່ນແຕ່ຂີ້ຕົມຈັ່ງຊີ້ ລົດໄປບໍ່ໄດ້ເນາະ ຍາກ ລົດຈັກ ລົດຈັກບໍ່ຕ້ອງມານະ ຈູງຢ່າງດຽວ. ເດີນທາງມາເລື້ອຍໆ ເຂົາໜ້າຈະມາລາດນາເນາະ ເບິ່ງເດ້ ມີລົດແຕັກໆ ຄັນໜຶ່ງເດ້ ຄັນທີສອງ ໂອ້ຍ ສາມຄັນພຸ້ນ. ນາມັນແຖວລຸ່ມພຸ້ນເນາະ ແຖວນີ້ເຂົາ ປົກກະຕິເຂົາເຈົ້າກໍປູກໝາກເດືອຍປູກຫຍັງ ແຕ່ວ່າປີນີ້ບໍ່ປູກເນາະ. ໂອ້ ມີໝາຢູ່ຫັ້ນ ໂອ້ຍ ສາມຄັນ ສີ່ຄັນພຸ້ນນະ. ໜຶ່ງ ສອງ ສາມ ສີ່ ພຸ້ນ ອັນນັ້ນເດ້. ໂອ້ ຄືຫຼາຍຄັນແທ້. ແຖວອັນນີ້ນະ ປົກກະຕິຄັນມັນແປນນະ ມັນອອກເຫັດປວກໄດ້ຍາມນີ້ນະ ເອົາມາ ແຕ່ວ່າອັນນີ້ຕຶບໂພດເນາະ. ລົດແຕັກໆ ລົດຈັກ ໂອ້ ເກັ່ງສຸດຍອດລົດນີ້. ເຈົ້າເຮັດນາແຖວລຸ່ມພຸ້ນ ບໍລິເວນລຸ່ມແຖວນີ້ເຂົາບໍ່ປູກຫຍັງ ມັນກໍເລີຍຕຶບເນາະ ແຖວທາງເຮົາຍ່າງ. ພີ່ນ້ອງ ມັນຍ່າງມາແຖວນີ້ເດ້ ເບິ່ງເດ້ ດິນເກືອນເນາະ ຂະໜາດອັນນີ້ມັນໜ້າຈະແມ່ນດິນຈອມປວກຍັງເກືອນເດ້. ເຫັດຫຍັງຮູ້ດຳໆ ບໍ່ແມ່ນເຫັດເຂົາຊື້ອັນຫວາເດ້. ເອີ ໜ້າຈະບໍ່ແມ່ນ ມັນອ່ອນ ເຫັດດຳເດ້ ຈອມປວກ ແບບນີ້ແຫຼະ ອັນມັນອອກເຫັດຫັ້ນນະເດ້ ແຖວນີ້ອອກເຫັດເນາະ ເກືອນ. ໂອ້ຍ ມັນບ່ອນອອກເຫັດຕິ ຄືວ່າແມ່ນຮອຍເຂົາຂຸດເດ້ເນາະ. ຈອມປວກເດ້ຈັກ. ຍ່າງມາເລື້ອຍໆ ພີ່ນ້ອງ ເບິ່ງແຖວຕໍໄມ້ ແຖວນີ້ເລີ່ມອອກເຫັດມອດແລ້ວເດ້. ໂອ້ໂຫ ໂອ້ ບ່ອນຫັ້ນເດ້ ເຫັດມອດບັກຫຼາຍ. ໂອ້ ພີ່ນ້ອງເດ້ ເລີ່ມແລ້ວຈ້າ ເທດສະການເຫັດມອດເນາະ. ຝົນຕົກແຮງເນາະ ທຸກມື້. ມາແລ້ວ ຂອງກິນນະມາແລ້ວ. ເຫັດອັນນີ້ເຂົາເຈົ້າຂາຍຢາກແພງ ຍ້ອນວ່າເດ້ ເວລາເກັບ ມັນບໍ່ແມ່ນແນວງ່າຍໆເດີ ແມ່ນແນວຍາກ ກ່ອນຊິໄດ້ກິນເນາະ. ອອກຫຼາຍຢູ່ເດ້ ຕາມນັ້ນກໍແມ່ນໝົດ. ໂອ້ໂຫ ເຍອະມາກທຸກຄົນ. ເຫັດມອດເດີ ເຫັດເກີດຂຶ້ນຕາມທຳມະຊາດເນາະ ໃນລະດູຝົນ. ບໍ່ຢາກໄປແຊ່ນ້ຳເນາະ ເອົາເມືອນີ້ແມ່ນລ້າງໃຫ້ສະອາດ ແລ້ວກໍໜຶ້ງເລີຍ. ຊິພໍກິນບໍ່ນໍ? ກ່ອນຊິຮອດນາເນາະ ຜ່ານຜ່າອຸປະສັກຫຼາຍສິ່ງຫຼາຍແນວເນາະ. ໄກໂພດນານີ້ນະ. ຜູ້ໃດເປັນເຂີຍກະຄືຊິລາບເນາະ ຄືຊິບໍ່ຢາກມາ. ຍັງບໍ່ຮອດເທື່ອເດີນາເຮົານະ ນາຄົນອື່ນນະ ຍັງເທື່ອ. ບັນຍາກາດດີຄັກເນາະ ຝົນຕົກເໝາະແກ່ການນອນ. ຕອນນີ້ຍ່າງມາຮອດນາເປັນທີ່ຮຽບຮ້ອຍ ແຕ່ວ່າຍັງບໍ່ໄດ້ລົງໄປນາພຸ້ນເນາະ. ເ ຂຶ້ນມາພູພີ້ກ່ອນ ມາເລາະຊອກເບິ່ງເຫັດເນາະ ເພາະວ່າຈັ່ງໃດກໍມາຮອດພີ້ແລ້ວເນາະ ໄກແດ່ ແລ້ວກໍລົດຊອກຢູ່ຊອກກິນ. ນ້ຳຢູ່ນາກໍຖືວ່າຢູ່ໃນລະດັບດີ ແຕ່ວ່າທາງແຈນັ້ນຍັງແຫ້ງຢູ່. ນ້ອງຊາຍໜ້າຈະໃຊ້ໜ້ອຍ ເພາະວ່າຝົນຕົກໜັກເນາະ ມື້ນັ້ນມື້ທີ່ເຮົາຈະກັບຫັ້ນນະ ລາວກໍລີດໆນ້ຳ ແລ້ວກໍລາວກັບ. ໂອ້ ຝົນຕົກແບບນີ້ບໍ່ຮູ້ເຊົາເນາະ ເຫັດຊິອອກບໍ່ເນາະ ອອກກໍໜ້າຈະເນົ່າເນາະ ຄັນເປັນແບບນີ້. ຄັນແບບວ່າມັນຕົກແດ່ ເອື້ອນແດ່ ມີແດດຈັ່ງຊີ້ເນາະ ມັນຈຶ່ງອອກເຫັດເນາະ ມັນຈຶ່ງອັນນັ້ນເນາະ. ໝາກແຂ້ງກໍແກ່ໆເດ້ ແຂ້ງປາພີ່ນ້ອງເອີຍ. ພາພີ່ນ້ອງເລາະຊອກເຫັດຕາມນີ້ກ່ອນ ຍ່າງເລາະຊອກເຫັດເນາະ ປາຕຶບແທ້ຕຶບວ່າເດ້. ອັນນີ້ມັນເຫັດຂີ້ຄວາຍເນາະ ບາງຄົນເຂົາເຈົ້າກໍກິນ ແຕ່ວ່າເຮົາບໍ່ປານໃດເນາະ. ຍ່າງຂຶ້ນເມືອເທິງພູ ມີເຫັດຫຼາຍຊະນິດເກີດຂຶ້ນ ແລ້ວກໍເນົ່າໄປ ຍ້ອນວ່າຝົນຕົກເນາະ. ຂຶ້ນມາເມື່ອກີ້ນະພີ່ນ້ອງ ແຖວລຸ່ມນີ້ເຫັນໄກ່ປາບັກຫຼາຍ ມັນຍ່າງໂລະເນາະ. ຝົນຕົກຈັ່ງຊີ້ ຄິດວ່າບໍ່ມີໃຜມາແລ້ວເນາະ ມັນເຫັນສີ່ຫ້າໂຕແຖວລຸ່ມນີ້ ໄກ່ປາ. ເອີ ເຫັນແລ້ວງົວ ຝົນຕົກກໍເມືອບ່ອນພັກອາໄສແລ້ວວ່າ ພາກັນຮ່ຳຝົນພຸ້ນນີ້ ເປັນແກ້ງຮ່ຳຝົນຫັ້ນ. ໂອ້ຍ ບໍ່ໄດ້ມາເບິ່ງສີມືຄິດຮອດເນາະ. ເບິ່ງງົວກ່ອນ ໂອ້ຍ ໂອ້ຍ ລຳບາກແຮງພີ່ນ້ອງເອີຍ. ພາກັນຮ່ຳຝົນເນາະ ງົວນີ້ກໍ ໂອ້ ໜຶ່ງໂຕ ໂຕນີ້ມານບັກໃຫຍ່ນີ້ນະ. ໂອ້ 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 ເມື່ອຍ ເຖິງວ່າແບບຝົນຈະຕົກແຮງ ແຕ່ວ່າກໍເມື່ອຍເດ້ ຂຶ້ນດອຍ. ເບິ່ງງົວເນາະ ສະພາບຝົນຕົກປຽກປອນ. ພວກເຈົ້າຄືບໍ່ເຂົ້າໄປຄອກ ໄປນອນຢູ່ຄອກຢູ່ລຸ່ມເນາະ. ໂຕນີ້ກໍມານໃຫຍ່ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ຄົບເນາະ ຄົບທຸກຕົວຢູ່ນີ້. ເອີ ພາກັນຮ່ຳຝົນ ລ້ຽງປ່ອຍຕາມປ່າແກ່ຈັ່ງຊີ້ເນາະພີ່ນ້ອງ ບ່ອນໃດກໍຕຶບໆຊະ ອີ່ຕົນງົວ ມັນກໍພາກັນຮ່ຳຝົນຈັ່ງຊີ້. ມານີ້ຫຼັກໆບໍ່ແມ່ນອື່ນດອກ ມາເບິ່ງນ້ຳນາ ແລ້ວກໍມາເບິ່ງງົວເນາະ ຕາມປ່ານີ້ ເພາະວ່າມີຄົນມາກັນໄປໂລະຍິງນາຍພານນະ ໂລະຍິງ ໂລະຊອກແນວຢູ່ແນວກິນເນາະ. ແລ້ວບັດນີ້ປີກາຍກໍໜ້າຈະເປັນແບບນັ້ນຫັ້ນແຫຼະ ມັນກໍເລີຍຖືກງົວເຮົາຫັ້ນເນາະ ໂຊກຮ້າຍ. ເອີ ງົວກໍຖືວ່າຄົບແລ້ວ ດຽວພາພີ່ນ້ອງກັບມາເບິ່ງນ້ຳນາຢູ່ລຸ່ມເນາະ. ຫຼັງຈາກເບິ່ງງົວແລ້ວເນາະ ກໍພາພີ່ນ້ອງມາລຽບສວນສາລີກ່ອນເນາະ ຈຶ່ງລົງໄປ ເພາະວ່າລົງໄປພຸ້ນແລ້ວກໍຂຶ້ນມາມັນຍາກ. ສວນສາລີກໍເຄິ່ງໜຶ່ງກໍຢາກແປນຫັ້ນແຫຼະເນາະ ບໍ່ຕຶບຫຼາຍ ຖືວ່າສາລີກໍງາມ ນີ້ເດ້ຕົ້ນບັກງາມໆ ປູກຢູ່ເທິງໜ່ວຍພູເນາະ ປູກສັບແບບຢາງພາລາແບບນີ້ເດ້ເນາະ. ປູກສາລີໃສ່ປີທຳອິດ ປີທີສອງກໍປູກໝາກເດືອຍໃສ່ເນາະ ປີທີສາມເຂົາຈຶ່ງບໍ່ປູກຫຍັງ. ສາລີກໍຖືວ່າງາມເນາະ ແຕ່ວ່າຢາກຫ່າງໜ້ອຍໜຶ່ງ. ເບິ່ງບ່ອນໃດກໍອັນອີ່ແມ່ພາປູກ ອັນລະກົກ ອັນລະກົກຫັ້ນ ມັນກໍອອກ ບໍ່ແມ່ນອັນລະກົກເດ້ ອັນລະສອງເນາະ ແລ້ວກໍອອກອັນລະກົກນີ້ ຖືວ່າງາມສຸດໆ. ແຕ່ວ່າສາລີຢາກຫ່າງໜ້ອຍໜຶ່ງເນາະ ຢາງກໍງາມ ແຕ່ວ່າອັນຕາຍຫຼາຍໂພດ. ເຈົ້ານີ້ກໍບໍ່ລອດແລ້ວ ນີ້ນະ ບໍ່ມີລະ ໃສ່ອັນໃໝ່ ໄດ້ຊື້ໃໝ່ມາໃສ່ເນາະ. ສາລີກໍງາມ ເບິ່ງ ຝົນຕົກແຍກໆ ເບິ່ງ ແຖວເທິງນີ້ຕຶບໆ ສວນສາລີນະ. ແຕ່ຝົນແບບນີ້ກໍມາຖາງກໍບໍ່ໄດ້ເນາະ ມາພົ່ນຢາກໍບໍ່ໄດ້ອີກ ຍາກ ຝົນຕົກ ເຮັດຫຍັງກໍຄ່ອນຂ້າງຍາກລຳບາກ. ແຖວອັນ ຜັກຕູບນີ້ພັດງາມ ຢ່າງນີ້ ຕົ້ນໃດກໍໃຫຍ່ໆເລີຍ ແຕ່ວ່າບ່ອນອື່ນນີ້ຕາຍຫຼາຍໂພດ. ແຖວນີ້ບໍ່ມີເລີຍສາລີ ເບິ່ງເດ ນຸ່ນ ຂະໜາດນຸ່ນມາປູກຊ້ອມໃໝ່ແລ້ວນີ້ ຍັງບໍ່ມີ ນັກໂຕໜູເນາະ. ແຖວມີພັດມີເນາະ ອັນມັນກິນເຫຼືອຊັ້ນຊະ. ເປັນບໍລິເວນກວ້າງພໍສົມຄວນເນາະ ເຮົາປູກສາລີກໍ ປູກທັງໝົດນີ້ກໍ 10 ໂລເນາະ ບໍ່ຮູ້ວ່າຊິໄດ້ບໍ່ເນາະ 10 ໂລ. ຕົວເອງຊື້ໂລ 65,000 ເນາະ ແຕ່ວ່າຄັນວ່າຂາຍອັນສາລີດິບຈັ່ງຊີ້ ເຮົາໄປຫັກເນາະ ຄັນວ່າມັນເປັນຫັກແລ້ວຫັ້ນນະ ຂາຍໂລ 4,000 ເນາະ. ເດ ໝົດນີ້ຊິໄດ້ທຶນກໍບໍ່ຮູ້ເດີ ເຮັດໄປຕາມວາດ ຍ້ອນວ່າປູກຢາງເນາະ. ເອເດ ເຫັດນີ້ອອກ ມັນກໍແມ່ນແຕ່ເຫັດເປັນກິນ ແຕ່ວ່າມັນອອກອັນນ້ອຍຫັ້ນນະພີ່ນ້ອງ ບໍ່ພໍເກັບເນາະ. ຕາມນີ້ກໍ ໂອ້ໂຫ ນ້ຳຖ້ວມແບບ ໂອ້ ໜັກພໍສົມຄວນ ຊິໄດ້ໄປປິດເນາະ ຄັນນາ 4 ໂລ ປິດປະໄວ້ ຄັນວ່າຝົນຍັງຕົກແບບຊີ້ກໍບໍ່ໄດ້ມາໃສ່ນ້ຳເນາະ. ແຖວເທິງນີ້ຕຶບແບບນີ້ແຫຼະ ສວນສາລີນະ. ນີ້ຢາງກໍເຈົ້າຂອງມາຮອດບ້ານແລ້ວ ແຕ່ຍັງບໍ່ໄດ້ມາເບິ່ງຢາງ ບໍ່ໄດ້ມາອະນາໄມເທື່ອເນາະ. ຝົນຕົກຈັ່ງຊີ້ກໍໄປຫຍັງກໍຍາກ. ລົງຈາກພື້ນທີ່ສູງໆເນາະ ກໍມາໂລະລຽບເບິ່ງນ້ຳເນາະ. ບາງໄຮ່ກໍເຕັມດີເນາະ ບາງໄຮ່ກໍແບບຊີ້ແຫຼະ ຄືພີ່ນ້ອງເຫັນນີ້ ໄດ້ມາຂຸດອັນນີ້ເນາະ. ໂອ້ຍ ອັດໜ້ອຍໜຶ່ງເນາະ. ບາງໄຮ່ກໍແບບບໍ່ມີນ້ຳ ເຮົາກໍໄດ້ແປງເນາະ. ໄຮ່ໃດມີນ້ຳຫຼາຍກໍແບ່ງເຂົ້າມາ ໄຮ່ບໍ່ມີນ້ຳກໍອັດເນາະ. ທັງຫອຍເດ້ພີ່ນ້ອງ ຫາກໍເລີ່ມເນາະ ຫອຍບັກຫຼາຍແລ້ວເດ້. ນົກກິນເຂົ້າເນາະ ຍັງບໍ່ໄດ້ຫວ່ານຢາເທື່ອ ເພາະວ່າອັນຝົນນີ້ເມົາຕົກນີ້ ເຮັດຫຍັງບໍ່ເກີດຫຍັງເນາະ ມາກໍໄກເດ້. ເກັບຫອຍ ບາງໄຮ່ນີ້ນ້ຳເຕັມດີລີດເນາະ ເພາະວ່າປີນີ້ອີ່ພໍ່ກໍຄ່ອນຂ້າງຈະແປງຄັນນາດີພໍສົມຄວນເນາະ. ແຕ່ລະປີກໍແປງວ່າດີກໍບໍ່ດີເທື່ອ ປີນີ້ກໍຖືວ່າໂອເຄຄັນນາຫັ້ນນະ. ແຕ່ວ່າມີບ່ອນໜຶ່ງ ບ່ອນຫັ້ນເນາະ ມັນໂລລົງ ມັນກໍໄດ້ຖົມແລ້ວ ລົງມາກະເນາະ. ນາກໍບໍ່ຮູ້ໄດ້ວ່າງາມບໍ່ງາມ ຫາກໍໄດ້ສີ່ມື້ເນາະ ປະມານ 2 ອາທິດເຮົາມາຈຶ່ງເຫັນການປ່ຽນແປງວ່າ ນາມັນເລີ່ມງາມຈັ່ງໃດຈັ່ງໃດຫັ້ນນະ. ອັນນີ້ຫາກໍປູກເລີຍເນາະ ຍັງບໍ່ຮູ້ເທື່ອ ແຕ່ວ່າເຂົ້າກ້ານີ້ເຫຼືອ ຄິດວ່າຊິມີຄົນມາເອົາ ບໍ່ມີເນາະພີ່ນ້ອງ. ນີ້ ປະຢູ່ຫັ້ນຈຸ່ມໜຶ່ງ ຢູ່ລຸ່ມນີ້ຈຸ່ມໜຶ່ງເນາະ ຈຸ່ມລະໜ້ອຍຊະ ບໍ່ຫຼາຍເນາະ. ຄັນປູກກໍຊິໄດ້ປະມານໄຮ່ໜຶ່ງນີ້ແຫຼະ ໄຮ່ນ້ອຍ ບໍ່ແມ່ນໄຮ່ໃຫຍ່ເນີ. ຄັນວ່າເຫຼືອກໍວ່າກໍແມ່ນ ຄັນວ່າພໍດີກໍວ່າແມ່ນເນາະ ເຫຼືອດຳນ້ອຍຊະ ຊີ້ຊະ. ໄປໂລະລຽບເບິ່ງນ້ຳກ່ອນພີ່ນ້ອງ ອັນໃດຕຶບກໍໄດ້ແປງເນາະ ໄຮ່ໃດນ້ຳບໍ່ມີກໍແປງ ໄຮ່ນ້ຳເຕັມຫຼາຍກໍໄດ້ຂຸດລົງເນາະ. ຈັ່ງນີ້ແຫຼະ ວິຖີຊີວິດຂອງຊາວນາເນາະ ຢູ່ຊົນນະບົດ. ໂຫເນາະ ໄປສັບໜໍ່ພີ່ນ້ອງ. ແປງຄັນນາແລ້ວກໍໄປສັບໜໍ່ເນາະ. ເບິ່ງສະພາບ ໜໍ່ຫວານ ດວງບັກໃຫຍ່ເນາະ ໄດ້ສາມສີ່ດວງ ໃຫຍ່ສຸດ ເອົາເມືອແກງເນາະ. ບໍ່ໄດ້ມານານີ້ ບໍ່ໄດ້ກິນໄດ້ແກງໜໍ່ນີ້. ມືດອຶມຄຶມ ຝົນຕົກເລື້ອຍໆ ພີ່ນ້ອງ ບໍ່ມີເອື້ອນ. ນາກໍເປ່ເພຫຼາຍ ເອົາທັງເປືອກເມືອກໍໄກບ້ານໂພດເນາະ ໜັກ ປວກເມືອເລີຍ. ອີກ ພີ່ນ້ອງເອີຍເນາະ. ໂອ້ ຝົນນີ້ກໍເນາະ ເຄື່ອນແດ່ກໍບໍ່. ຕອນນີ້ສະຖານະການຄ່ອນຂ້າງຍາກລຳບາກເນາະ ເພາະວ່ານ້ຳເຕັມຄັນນາລົ້ນລົງໄປ ຢ້ານແຕ່ຄັນນານີ້ຊິລົງໄປບາດດຽວເນາະ ມັນຍັງຊິໄດ້ໄປເຈາະນ້ຳຢູ່ຫ້ວຍພຸ້ນເນາະ ຄົນດຽວ ນ້ຳກໍໃຫຍ່ອີກ. ໂອ້ ບໍ່ຮູ້ວ່າເຮັດແນວໃດ ເພາະວ່ານຸ່ນໄປເຈາະຢູ່ເທິງພຸ້ນແລ້ວ ມັນບໍ່ໄດ້ຜົນພີ່ນ້ອງ. ໄປເຈາະຢູ່ອັນບ່ອນນ້ຳລົງເນາະ ແລ້ວມັນຈະແຍກອີກສ່ວນໜຶ່ງຫັ້ນນະ ມັນລົງເຕັມເລີຍ ແຕ່ວ່າບ່ອນມັນເຂົ້າພຸ້ນ ໂອ້ ໃຫຍ່ເນາະ ບໍ່ຈັກຊິເຮັດຈັ່ງໃດ. ແປງໄປແປງມາເບິ່ງນ້ຳນີ້ ຖ້ວມຕາມນີ້ນະ ຄັນນານີ້ແບບນ້ຳລົ້ນໄປລົ້ນໄປເລີຍ ຕາມພຸ້ນ ແຖວລຸ່ມພຸ້ນນະ ລົ້ນໄປເລີຍ. ແຕ່ວ່າກ່ອນຊິໄປແປງ ກິນເຂົ້າກ່ອນເນາະ ຫິວເຂົ້າແທ້ ວ່າໄປແປງຢູ່ໃສກໍບໍ່ແມ່ນຢູ່ໃສ ພີ່ນ້ອງເອີຍ. ຄິດວ່າໄປຂຸດໜໍ່ຫັ້ນກັບມາແລ້ວ ຊິມາກິນເຂົ້າແລ້ວກໍຊິກັບເລີຍ. ເບິ່ງສະພາບແລ້ວ ໂອ້ ນ້ຳໃຫຍ່ເນາະ ຄັນນາເກືອນ ບໍ່ໄປຕັດຢູ່ຕົ້ນທາງພຸ້ນບໍ່ໄດ້ເນາະ. ວ່າຝົນນີ້ຍັງຊິສືບຕໍ່ຫຼາຍມື້ເດ້ນີ້ ເບິ່ງມືດຄຶ້ມຈັ່ງຊີ້ ເບິ່ງພູຫຍ້າຄາທີ່ເຂົາເຈົ້າໄປທ່ຽວນະ ບໍ່ເຫັນຫຍັງເລີຍພີ່ນ້ອງ ຄວາມມືດ ຝົນຕົກໜັກເນາະ. ເບິ່ງສະພາບຕົວເອງກໍແບບປຽກປອນໝົດ. ເອີ ຈະກິນເຂົ້າກ່ອນ ເຮັດຫຍັງກໍຕ້ອງແບບເດີນດ້ວຍທ້ອງເນາະ ກອງທັບຕ້ອງເດີນດ້ວຍທ້ອງ ຕ້ອງກິນເຂົ້າກ່ອນ ແລ້ວກໍຈຶ່ງຈະໄປມ້າງນ້ຳຢູ່ບ່ອນທຳອິດ ບ່ອນເຮົາເອົາເຂົ້າພຸ້ນ ຈຶ່ງຊິເປັນໄປໄດ້ເນາະ. ບໍ່ຊັ້ນກະຄັນນານີ້ ອີກສອງສາມມື້ມານີ້ ລຽບໝົດແຫຼະເນາະ. ໂອ້ຍ ເບິ່ງຫົວປຽກໝົດ. ໂອ້ຍ ມັນຍາກລຳບາກແທ້ວະ ຫາຫຍັງມາແດ່ນີ້. ເມື່ອກີ້ຍັງແລ່ນໄປຕັດໝາກປີອີກ. ໂອ້ຍ ປານີ້ຄືວ່າອອກນີ້ຫວາ. ໄຄແບບເຫັນນ້ຳແລ້ວກໍເອົາເຂົ້າມາ ທຳອິດວ່າບໍ່ມາກໍໄດ້ແລ້ວ ຊິມາເບິ່ງທຳມະດາເນາະ. ທຳມະດາກໍຄືແລ່ນນາໄກແດ່ ແມ່ນອື່ນເນາະ ໄປໄກວ່າຍ່າງຊົ່ວໂມງສອງຊົ່ວໂມງ ພໍປາຕົວດຽວທີ່ແບບ ແຕ່ຈັ່ງໃດກໍກິນເນາະ ກິນເພື່ອຢູ່ລອດ ກິນເພື່ອຢູ່. ມາເດີພີ່ນ້ອງ ກິນເຂົ້າສວຍ ຖ້າມີຄົນມາກິນກໍຊິແບ່ງ ບໍ່ມີກໍກິນຄົນດຽວເນາະ. ຊິເລືອກທານ ເຮົາບໍ່ມີຫຍັງກິນແດ່ ໜາວແດ່ ນ້ຳກໍຖ້ວມຊະຊາຍ ຕົ້ນນາ. ຝົນຕົກໜັກ ບໍ່ຢຸດເລີຍ. ມາກ່ຽວຫຍັງມາ ກິນເຂົ້າແລ້ວໄປຕັກນ້ຳຢູ່ພຸ້ນເນາະ ຈຶ່ງມາເບິ່ງສະພາບນົກແປງ ຈຶ່ງກັບບ້ານ. ຫຼັງຈາກທີ່ກິນເຂົ້າແລ້ວເນາະ ນຸ່ນກໍໄດ້ໄປອັດນ້ຳຢູ່ເທິງຝາຍພຸ້ນ ເປັນຕາຢ້ານ ເປັນຕາຢ້ານພີ່ນ້ອງ. ມີໄຟແລ້ວແບບນ້ຳໃຫຍ່ຂຸ່ນ ແລ້ວກໍບ່ອນຫັ້ນກໍເປັນວັງໃຫຍ່ໆນະ. ໄປຄົນດຽວເນາະ ແລ້ວເອົາອັນ ເຂົາບອກວ່າລົກເຄຍ ເຄຍ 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 ປ່ອຍນ້ຳໄປທາງພຸ້ນແດ່ ແລ້ວກໍມາລັດຢູ່ອັນບ່ອນເຮົາປ່ອຍນ້ຳປົກກະຕິຫັ້ນແດ່ເນາະ. ແຕ່ວ່າຢູ່ຮ່ອງເມືອງເຮົາກໍຍັງປ່ອຍມາໜ້ອຍໜຶ່ງ ເພື່ອບໍ່ໃຫ້ນ້ຳຢູ່ນາແຫ້ງ ເພາະວ່າເຮົາຫາກະປູກນາໄປເນາະ. ແຕ່ວ່າຝົນຕົກໜັກທຸກມື້ທຸກມື້ເນາະ ບໍ່ຮູ້ວ່າຊິເອື້ອນມື້ໃດ. ຄັນຝົນເອື້ອນເຮົາຈະມາອີກລອບໜຶ່ງ ຄັນວ່າຝົນບໍ່ເອື້ອນຈັ່ງຊີ້ກະອາໄສນ້ຳຝົນທີ່ມັນຕົກໃຫ້ມັນຊຶມດິນໄປເນາະ ເພາະວ່າເຮົາຊິມາທຸກມື້ກໍບໍ່ໄດ້ເດ້. ຝົນຕົກຈັ່ງຊີ້ ຍ່າງມາບັກໄກໆ ພີ່ນ້ອງເອີຍ ຕັ້ງແຕ່ບ້ານມາຮອດພີ້ນະ ເກືອບວ່າ 2 ຊົ່ວໂມງ. ຊ່ວງໜ້າຝົນຈັ່ງຊີ້ແຮງຮ້າຍເນາະ ລຳບາກສຸດໆເລີຍໃນການ ເດີນທາງມານາເນາະ ແຕ່ລະປີ ແຕ່ຍັງໄຄ ດຽວນີ້ຫັ້ນຍັງມີຄົນເຮັດຮົ້ວເຮັດສວນມາຕາມທາງ ແຕ່ກ່ອນມາແຮງເປັນຕາຢ້ານແມ່ນແຕ່ປ່າເນາະ ກ່ອນຊິມາຮອດນານີ້ເອີຍເນາະ ອາດຈະແລ່ນບາດເປັນບາດເປັນບາດເນາະພີ່ນ້ອງ. ຕອນນີ້ຂໍອະນຸຍາດກັບບ້ານກ່ອນ ຮຳຝົນໝົດມື້ ໜາວແທ້ວ່າ ຊິເມືອຮອດເຮືອນຈັກໂມງກໍບໍ່ຮູ້ຄືກັນ ເພາະວ່າຄືຊິມືດອຶມຄຶມຈັ່ງຊີ້ເນາະພີ່ນ້ອງ. ກໍຖືວ່າຄລິບວິດີໂອນີ້ກໍບໍ່ມີຫຍັງຫຼາຍເນາະ ພາພີ່ນ້ອງເນາະ ມາຊອກຢູ່ຫາກິນກໍບໍ່ໄດ້ເນາະ ກະໂລດເບິ່ງນຳນາເບິ່ງງົວເບິ່ງຫຍັງເນາະ ເພາະວ່າກໍບໍ່ມາດົນ ກໍອີ່ຕົນງົວເນາະ ມາເບິ່ງມານັບ ດີດັກກະຄົບແລ້ວເນາະພີ່ນ້ອງ. ກໍຖືວ່າຄລິບວິດີໂອນີ້ຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ ກັບບ້ານກ່ອນ.